ມາ ມື້ນີ້ເຮົາຈະມາຂໍນຳສະເໜີກ່ຽວກັບການສ້າງຂໍ້ມູນໃນຂອງສິນຄ້າທີ່ເອີ້ນວ່າເປັນ Virtual ແລະ ສາມາດດາວໂຫຼດໄດ້, ຊຶ່ງຕົວນັ້ນໝາຍຄວາມວ່າເປັນສິນຄ້າທີ່ບໍ່ສາມາດຈັບຕ້ອງໄດ້. ເວລາອັນ Virtual ໝາຍຄວາມວ່າບາງຢ່າງ ສິນຄ້າທີ່ວ່າເຮົາເອົາໄວ້ດາວໂຫຼດເນາະ, ແລ້ວກໍເຮົາຈະບໍ່ໄດ້ມີທີ່ຢູ່ວ່າເອົາໄປສົ່ງໃສ ແລະ ຊ້ຳບໍ່ໜຳນັ້ນ ເຮົາກໍຈະຮຽນທວນຄືນກ່ຽວກັບການແບ່ງປະເພດ choice ໃຫ້ລູກຄ້າເປັນ option ຢ່າງເຊັ່ນວ່າ ໃນທີ່ນີ້ເຮົາເລືອກກ່ຽວກັບເວັບດີໄຊເນາະ, ຢ່າງເຊັ່ນວ່າເຮົາຈະມາສ້າງເປັນບໍລິສັດ, ສ້າງເປັນ work, ສ້າງເປັນ business ເນາະ. ອັນນີ້ຈະ option ຕົວນີ້ເຮົາຈະມາທວນຄືນເນາະ ແລ້ວເພື່ອໃຫ້ເຮົາເຂົ້າໃຈ. ມາເລີ່ມຕົ້ນກັນເລີຍ. ກ່ອນອື່ນໝົດ ເຮົາກໍເຂົ້າມາທີ່ dashboard ນີ້ ແລ້ວເລື່ອນລົງມາ product ແລ້ວກໍ add new product ເຂົ້າມາ. ໃນທີ່ນີ້ເຮົາຈະໃຊ້ຄຳວ່າ ເວັບດີໄຊເນາະ, ເວັບດີໄຊ ແລ້ວເຮົາກໍຂຽນເລີດອອກມາແນວນີ້. ໃນທີ່ນີ້ ແລ້ວເຮົາກໍມາ add ຮູບເຂົ້າໄປ ໃນການເລືອກຮູບ add product to image ນີ້ ແລ້ວເຮົາກໍກົດ update ນີ້. ໃນສິນຄ້ານີ້ ເພື່ອໃຫ້ວ່າມັນຈະເປັນ virtual ເນາະ, ສິນຄ້າເຮົາ ເພື່ອສິນຄ້າເຮົາຈະໃຫ້ມັນເປັນ virtual ເນາະ, ໝາຍຄວາມວ່າມັນຈະບໍ່ມີທີ່ຢູ່, ໝາຍຄວາມວ່າລູກຄ້າສາມາດສັ່ງດາວໂຫຼດໄດ້ເລີຍ ແລະ ລູກຄ້າສາມາດດາວໂຫຼດຂໍ້ມູນໄດ້ ຢ່າງເຊັ່ນວ່າເປັນເພງເປັນຫຍັງເນາະ, ເຮົາກໍເອົາໄຟລ໌ໃສ່. ຢ່າງເຊັ່ນວ່າຕົວນີ້ເປັນໄຟລ໌ PDF ເຮົາ location ເອົາມາໃສ່ເນາະ, ດຶງໄຟລ໌ມາໃສ່. ເຮົາຊິປ້ອນເອົາລິງມາໃສ່ເລີຍກໍໄດ້. ຕົວນີ້ເຮົາເອົາຂໍ້ມູນອັນນີ້ເປັນຕົວຢ່າງມາໃຫ້ເບິ່ງ insert file ເນາະ. ຫຼັງຈາກ insert file ມາ ໄຟລ໌ເຮົາກໍເຂົ້າມານີ້, ໝາຍຄວາມວ່າລູກຄ້າສາມາດກົດດາວໂຫຼດຕົວນີ້ໄດ້. ເຮົາຈະ limit ບໍ່ ຫຼືບໍ່ limit ກໍເຮົາສາມາດກຳນົດໄດ້ໃນທີ່ນີ້ເນາະ. ແລະ ຢູ່ໃນນີ້ນີ້ ເຮົາຈະປັບມາໃຫ້ມາເພື່ອເປັນ attribute ເນາະ, ສິນຄ້າເຮົາຕ້ອງການເປັນ attribute ຢ່າງເຊັ່ນວ່າ existing ຕົວນີ້ເຮົາເລືອກເປັນ package ເນາະ, ເຮົາຈະກຳນົດວ່າເປັນ package corporate work business ແລ້ວກໍພິມໃສ່ນີ້ virtual ດາວໂຫຼດໄດ້ ແລ້ວກໍ save attribute ນີ້ save attribute ເຂົ້າມາ variation. ໃນ variation ນີ້ ທີ່ວ່າເຮົາເລືອກເມື່ອກີ້ນີ້ corporate ເນາະ, ເຮົາກໍເຂົ້າມາຕັ້ງຄ່າ, ເຮົາກຳນົດລາຄາ, ອັນນີ້ລະຫັດ 3 ລະຫັດອັນ ເຮົາເປັນ virtual ຂອງເຮົາປັບເປັນ virtual, ແນະນຳໃຫ້ປັບເປັນ virtual ເນາະ. ເລີ່ມຕົ້ນ package ທຳອິດ corporate ເຮົາວ່າ 200,000 ເນາະ, ສ້າງເວັບໄຊ 200,000 ເປັນ bulk ເດ້. save ແລ້ວກໍສິນຄ້າເຮົາກໍ ມັນກໍຈະໄປອອກເລີຍ, ແລ້ວກໍເຮົາກໍມາເຂົ້າຂັ້ນຕອນນີ້ view product ນີ້ເນາະ, ແລ້ວເຮົາກໍເຂົ້າມາໃນສິນຄ້ານີ້, ໜ້າຕາມັນກໍຊິປະມານນີ້. corporate ເຮົາໃຫ້ເຫັນກ່ອນ, ເຮົາມີສາມ option corporate work business corporate. ສົມມຸດວ່າເຮົາເລືອກ corporate, corporate ແມ່ນ 200,000, ສ້າງເວັບໄຊໜຶ່ງແລ້ວແມ່ນ 200,000, work 300,000, business 400,000 ເຮັດປີນກັນເນາະ ທຳມະດາ. ອັນນີ້ເຮົາກໍ add to cart ເນາະ. ສົມມຸດວ່າເອົາເປັນ business ເຮົາກໍມີຂໍ້ມູນທີ່ເຮົາຂຽນໃສ່ ເລື່ອນລົງມາຫັ້ນ cart ເນາະ add to cart. ຈາກນັ້ນເຮົາກໍມາເບິ່ງຢູ່ກະຕ່ານີ້ view cart. ຕົວນີ້ໝາຍຄວາມວ່າລູກຄ້າກົດເປັນ business ສອງເທື່ອ ກໍສາມາດ ກໍເປັນ 400,000, 4 ຄູນ 2 ກໍເປັນ 800,000 ແລ້ວລູກຄ້າກໍສາມາດຊຳລະເງິນໄດ້ເລີຍເນາະ. ມັນຈະບໍ່ໄດ້ບອກຫາ ຄັນວ່າສິນຄ້າ virtual ມັນໝາຍຄວາມວ່າເຈົ້າສາມາດດາວໂຫຼດ ຫຼື ເຮັດທຸລະກຳອອນລາຍເລີຍເນາະ. ແລ້ວກໍນີ້ທີ່ຢູ່ຂອງລູກຄ້າເນາະ ໃສ່ bank transfer place order ເຈົ້າ. ນີ້ກະ ເທົ່ານີ້ກະຖືວ່າຈົບແລ້ວເນາະ ຂັ້ນຕອນໃນການສ້າງ virtual product ຂອງເຮົາເນາະ ທີ່ເຮັດໃຫ້ເຮົາສາມາດເລືອກໄດ້. ເຮົາຄ່ອຍໆພັດທະນາເນາະ ຈາກອັນນີ້ virtual ແລ້ວເຮົາກໍຂາຍອັນ affiliate ແລ້ວເຮົາກໍຂາຍທີ່ວ່າສ້າງເວັບໄຊທີ່ເປັນ virtual ແລ້ວເຮົາກຳນົດໄດ້ເຈົ້າ. ແລ້ວຕໍ່ໄປ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ລາກ່ອນ.